ກະຊວງສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ນຳໃຊ້ເວັບໄຊສູນບໍລິການວິສາຫະກິດຂະໜາດນ້ອຍ ແລະ ຂະໜາດກາງອາຊຽນ ຂອງກະຊວງອຸດສາຫະກຳ ແລະ ການຄ້າ ຮ່ວມກັບສະຖາບັນເຕັກໂນໂລຊີພະຈອມເກົ້າເຈົ້າຄຸນທະຫານລາດກະບັງ ປະເທດໄທ ໄດ້ຈັດຂຶ້ນໃນວັນທີ 28 ມິຖຸນາ 2019 ນີ້ ຢູ່ທີ່ໂຮງແຮມຈຳປາສັກແລນ ແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານ ສົມບັດ ແສນພັນສອງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ, ທ່ານ ລັດຕະນະ ດວງບຸບຜາ ຮອງຫົວໜ້າກົມສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ກະຊວງອຸດສາຫະກຳ ແລະ ການຄ້າ, ເຊິ່ງມີຜູ້ຮອງອຳນວຍການຝ່າຍຄວາມຮ່ວມມືລະຫວ່າງປະເທດ ສຳນັກງານສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງປະເທດໄທ, ມີຜູ້ຕາງໜ້າສູນບໍລິການວິສາຫະກິດຂະໜາດນ້ອຍ, ຂະໜາດກາງ, ຜູ້ສະໜອງບໍລິການໃຫ້ຄຳປຶກສາພັດທະນາທຸລະກິດ, ສະມາຄົມທຸລະກິດ ແລະ ບັນດາວິສາຫະກິດຂະໜາດນ້ອຍ ແລະ ກາງ ແຂວງຈຳປາສັກເຂົ້າຮ່ວມ. ກອງປະຊຸມຄັ້ງນີ້ ຜູ້ຊ່ຽວຊານຈາກສະຖາບັນເຕັກໂນໂລຊີພະຈອມເກົ້າເຈົ້າຄຸນທະຫານລາດກະບັງ ປະເທດໄທ ກໍໄດ້ນຳສະເໜີກ່ຽວກັບເວັບໄຊສູນບໍລິການວິສາຫະກິດຂະໜາດນ້ອຍ ແລະ ກາງອາຊຽນ ທີ່ເຕັມໄປດ້ວຍຂໍ້ມູນຂ່າວສານທີ່ສຳຄັນ ແລະ ເປັນປະໂຫຍດແກ່ວິສາຫະກິດຂະໜາດນ້ອຍ ແລະ ກາງ, ໂດຍສະເພາະແມ່ນຂໍ້ມູນກ່ຽວກັບການເຂົ້າເຖິງຕະຫຼາດພາກພື້ນ ແລະ ສັນຍາການຄ້າເສລີອາຊຽນ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມກອງປະຊຸມກໍໄດ້ມີການປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນກັບຜູ້ຊ່ຽວຊານ ເພື່ອໃຫ້ເຂົ້າໃຈເຖິງວິທີການນຳໃຊ້ເວັບໄຊບໍລິການວິສາຫະກິດຂະໜາດນ້ອຍ ແລະ ກາງ ເຂົ້າໃນວຽກງານສົ່ງເສີມ ແລະ ພັດທະນາວິສາຫະກິດຂະໜາດນ້ອຍ ແລະ ກາງ, ໂດຍສະເພາະໃນຂົງເຂດທີ່ມີທ່າແຮງ ແລະ ການດຳເນີນທຸລະກິດຕົວຈິງ. ນັ້ນແມ່ນເພື່ອເຮັດໃຫ້ວິສາຫະກິດຂະໜາດນ້ອຍ ແລະ ກາງຢູ່ພາຍໃນແຂວງຈຳປາສັກໄດ້ຮັບການພັດທະນາ, ເພີ່ມຂີດໝາຍຄວາມສຳຄັນ, ແຂ່ງຂັນເພື່ອກ້າວເຂົ້າສູ່ຕະຫຼາດອາຊຽນໃນຍຸກດິຈິຕອນ, ເຊິ່ງເວັບໄຊດັ່ງກ່າວແມ່ນແຫຼ່ງສັງລວມຄວາມຮູ້ພື້ນຖານກ່ຽວກັບການບໍລິການ, ໃຫ້ຄຳປຶກສາເພື່ອພັດທະນາທຸລະກິດຂອງວິສາຫະກິດຂະໜາດນ້ອຍ ແລະ ກາງໃນດ້ານຕ່າງໆ, ເຊິ່ງໄດ້ເລີ່ມເປີດນຳໃຊ້ນັບແຕ່ປີ 2015 ເປັນຕົ້ນມາ. ເວັບໄຊສູນບໍລິການວິສາຫະກິດຂະໜາດນ້ອຍ ແລະ ກາງອາຊຽນນີ້ ແນໃສ່ເຜີຍແຜ່ຂໍ້ມູນຂ່າວສານກ່ຽວກັບການສະໜອງບໍລິການໃຫ້ຄຳປຶກສາວິສາຫະກິດຂະໜາດນ້ອຍ ແລະ ກາງ ໃນຫຼາຍຮູບແບບ ເຊັ່ນ ການເຮັດຕະຫຼາດອອນລາຍ, ໂອກາດຈັບຄູ່ທຸລະກິດ, ການກິດຈະກຳຕ່າງໆ, ລວມທັງການຮ່ວມກຸ່ມກັນໃນການສະໜອງບໍລິການໃຫ້ຄຳປຶກສາວິສາຫະກິດຂະໜາດນ້ອຍ ແລະ ກາງໃນພາກພື້ນອາຊຽນ.